ຂໍສະບາຍດີທຸກໆທ່ານ. ກະປັດຈຸບັນກະຢູ່ເຮືອນເຈົ້າຂອງຫັ້ນລະ ກະຍັງນອນບໍ່ຫຼັບ. ກະເປັນມື້ທີ 22 23 ແລ້ວທີ່ອອກຈາກປະເທດລາວມາເນາະ. ກະປັດຈຸບັນນີ້ກະຍັງປັບໂຕບໍ່ໄດ້ເທື່ອ ກະຊິເຂົ້າເດືອນໜຶ່ງແລ້ວ ກະເລີຍມີແນວຄິດມາລົມກັບພີ່ນ້ອງຟັງເນາະ. ກະຂໍອະນຸຍາດນັ່ງ. ກະຄືເວົ້າລະເນາະ ກະໄປຢູ່ລາວໄດ້ເກືອບຮອດ 6 ເດືອນ. ກະຍັງຄິດຮອດເມືອງລາວຢູ່ ເພາະວ່າໄລຍະນີ້ໄປດຸ ແຕ່ 2022 2023 ກະໄປ 9 ເດືອນ, 2024 2025 ກະໄປເກືອບຮອດ 6 ເດືອນເນາະ. ກະຍັງຄິດເຖິງທຸກຢ່າງທີ່ວ່າມີປະສົບການຢູ່ເມືອງລາວ ເຖິງວ່າຊິຢູ່ປະເທດສະຫະລັດອາເມລິກາໄດ້ 40 ກວ່າປີແລ້ວເນາະ ກະຍັງຄິດຮອດບ້ານເກີດເມືອງນອນຫັ້ນລະ ເພາະວ່າຂ້າພະເຈົ້າກະເປັນຄົນລາວອີ່ຫຼີ ກະຍັງບໍ່ລືມເຊື້ອສາຍ ວ່າເຮົາມາຈາກໃສເນາະ ຕົ້ນຕໍ. ກະຄິດວ່າຊິເວົ້າລົງຈັ່ງໃດເນາະ ເພາະວ່າກະນອນບໍ່ຫຼັບອີ່ຫຼີພີ່ນ້ອງ ກວ່າຈະນອນໄດ້ນີ້ກະຕ້ອງ ອັນນີ້ເປັນເວລາຢູ່ເກືອບຮອດ 10 ໂມງເນາະ ກວ່າຈະຫຼັບໄດ້ນີ້ປະມານ 2 ໂມງ ຫຼື 2 ໂມງມື້ເຊົ້າພຸ້ນລະ ອອກມື້ໃໝ່ ກະຫຼັບໄປປະມານໜ້ອຍໜຶ່ງ ກະຮູ້ເມື່ອແລ້ວ ກະນອນປະມານມື້ໜຶ່ງປະມານ 4-5 ຊົ່ວໂມງ ກະກຳລັງປັບໂຕຢູ່ເນາະ ກຳລັງປັບໂຕຢູ່. ໄປຢູ່ປະເທດລາວຄືກັນເດ້ພີ່ນ້ອງເດ້ ກະໄດ້ປັບໂຕ ກະຄືເວົ້າເນາະ ເວລາຢູ່ປະເທດສະຫະລັດອາເມລິກາເນາະ ກັບປະເທດລາວເຮົາກະລື່ນກັນ 12 13 14 ຊົ່ວໂມງ ແລ້ວແຕ່ລະລັດຂອງອາເມລິກາໄປປຽບທຽບໃສ່ລາວເນາະ ກະປະມານນີ້ລະ. ກະມາຢູ່ອາເມລິການີ້ກະ ກັບມາໄດ້ 20 ກວ່າມື້ນີ້ກະພະຍາຍາມໄປຖ່າຍທຳຄລິບໃຫ້ພີ່ນ້ອງເຮົາເບິ່ງເນາະ ກະຄົນຊິເບິ່ງໄດ້ສ່ຳໃດກະແລ້ວແຕ່ເນາະ ກະຕິໃຜບໍ່ໄດ້ດອກ. ເພາະວ່າກະມີກຳລັງໃຈຫຼາຍຄົນຢູ່ ທີ່ວ່າໃຫ້ກຳລັງໃຈຂ້າພະເຈົ້າເນາະ ບໍ່ວ່າຢູ່ປະເທດໄທ ຫຼາຍໆປະເທດເນາະ. ແຕ່ຊຸມມື້ນີ້ຫຼັງຈາກຂ້າພະເຈົ້າມາຢູ່ປະເທດອາເມລິກາເນາະ ກະມີຄົນຜູ້ໜຶ່ງທີ່ວ່າ FC ຂອງຂ້າພະເຈົ້າຢູ່ປະເທດໄທ ຕິດຕາມຂ້າພະເຈົ້າມາໄລຍະນ້ຳຖ້ວມປະເທດລາວ ກະຂໍອະນຸຍາດອອກຊື່ນຳມື້ນີ້ເນາະ ກະຄຸນ ຄີລະວັດເນາະ ທີ່ວ່າຢູ່ປະເທດໄທ ເພິ່ນກະໃຫ້ຄຳເຫັນ ຄຳແນະນຳ ຄຳຕັກເຕືອນ ຄຳທຸກຢ່າງທີ່ວ່າໃຫ້ຂ້າພະເຈົ້າມີກຳລັງໃຈເນາະ. ກະຂອບຄຸນ ຄີລະວັດ ຄຸນຄີລະວັດເນາະ ກະຄິດວ່າຊິເປັນຜູ້ຍິງຫັ້ນລະ ທີ່ວ່າຫຼັງຈາກຄລິບຂ້າພະເຈົ້າໄປຢູ່ອາເມລິກາໄດ້ 20 ກວ່າມື້ເນາະ ເພິ່ນກະຕິດຕາມມາຕະຫຼອດ ກະໃຫ້ຄຳເຫັນ ໃຫ້ກຳລັງໃຈເນາະ ມາຕະຫຼອດ. ຂ້າພະເຈົ້າລົງຄລິບໄປປັບ ກະຄອມເມັນມາປຶບໂລດເນາະ. ອັນນີ້ພາສາລາວ ພາສາລາວ ຂອບຄຸນມາກໆຄັບ ຄຸນຈິລະວັດ. ຜົມກໍຊຶ້ງໃນນ້ຳໃຈຂອງຄຸນນະ ຖ້າຄຸນສາມາດກົດຕິດຕາມໃຫ້ໄດ້ເປັນໝື່ນເປັນພັນເປັນລ້ານ ຄຸນກໍຈະທຳໃຫ້ຜົມ ແຕ່ຄຸນທຳໄມ່ໄດ້ ເພາະຄົນໜຶ່ງກໍຕິດຕາມໄດ້ແຄ່ຄັ້ງດຽວ. ແຕ່ຄຳເຫັນ ຄຳແນະນຳ ຄຳໃຫ້ກຳລັງໃຈ ຄຸນຈະຊັບພອດຜົມທຸກຄລິບເລີຍໄລຍະນີ້ນະ. ຂອບຄຸນອີກຄັ້ງ. ກະຄືເວົ້າລະພີ່ນ້ອງເນາະ ກະປຽບທຽບຂ້າພະເຈົ້າໄປເຮັດຄລິບຢູ່ລາວນີ້ ບາງທີ 5-6 ເດືອນນີ້ກໍໄດ້ subscriber ນີ້ພັນກວ່າຄົນ. ໄລຍະ 2022 2023 ກໍໄດ້ພັນກວ່າຄົນຄືກັນ. ແຕ່ມາຢູ່ອາເມລິກາແລ້ວ ຂ້າພະເຈົ້າເຮັດຄລິບໄປນີ້ກໍ FC ກໍຈະຂາດໆເຂີນໆແດ່ ບໍ່ວ່າ FC ຢູ່ປະເທດລາວ ຢູ່ປະເທດອາເມລິກາເນາະ ສ່ວນຫຼາຍຄົນລາວເຮົາຢູ່ເນາະ ແລ້ວກໍຫຼາຍໆປະເທດ ກໍຂາດເຂີນໄປຫຼາຍ. ກໍບໍ່ເປັນຫຍັງເນາະ ກໍແລ້ວແຕ່ທ່ານ ກໍແລ້ວແຕ່ທ່ານເນາະ. ເພາະວ່າຂ້າພະເຈົ້າກໍບໍ່ມີຄວາມຊິເວົ້າ ກໍຄືເວົ້າແລ້ວນອນບໍ່ຫຼັບ ກໍເລີຍເອົາຊອກຫາການລົມກັນມາເວົ້າເນາະ ຕາມຄວາມຈິງ. ເພາະວ່າຂ້າພະເຈົ້າເປັນຄົນທີ່ວ່າເວົ້າກົງໄປກົງມາ ກໍບໍ່ຫ້ອມລ້ອມຫຍັງດອກ ກໍເວົ້າກົງໄປກົງມາ. ຄັນເວົ້າຜິດພາດປະການໃດກໍຂໍອະໄພເນາະ ຂໍອະໄພນຳຫຼາຍ. ກໍດຽວນີ້ກໍຊິຮອດອັນນ່າ ບຸນປີໃໝ່ລາວແລ້ວເດ້ເນາະ ພີ່ນ້ອງເນາະ. ກໍຍັງບໍ່ ກໍປະມານອີກປະມານ ເວົ້າເດືອນໜຶ່ງຊະເນາະ ກໍຊິຮອດແລ້ວ. ກໍທຳມະດາແລ້ວບຸນປີໃໝ່ລາວນີ້ກໍຊິແມ່ນເລີ່ມຕົ້ນຢູ່ປະເທດສະຫະລັດອາເມລິກາ ກໍແມ່ນເດືອນນີ້ລະເນາະ ຄືເຂົາເຈົ້າຊິຈັດຢູ່ລັດລຸຍຊີອານາເນາະ ຄືຢູ່ໄອເບີເຣຍ ພາຣິຊເນາະ ເມືອງໄອເບີເຣຍ ພາຣິຊ. ທຳມະດາເຂົາເຈົ້າຊິຈັດໃສ່ Good Friday ຫຼືວ່າເຂົາເອີ້ນວ່າອີສເຕີຂອງປະເທດສະຫະລັດອາເມລິກາເນາະ. ແຕ່ວ່າວົງຈອນຂອງໂລກມັນໄດ້ປ່ຽນໄປ ປ່ຽນໄປ ແລ້ວກໍການຫັນປ່ຽນຂອງວົງຈອນໂລກເນາະ ກໍເລີຍຖືກຂອງ Good Friday ຫຼືວ່າອີສເຕີຂອງອາເມລິການີ້ຍ້າຍໄປຖືກວັນທີ 18 ເນາະ 18 19 ຂອງເດືອນ 4 ກໍເລີຍເຮັດໃຫ້ການປີໃໝ່ລາວສະຫຼອງຢູ່ລັດລຸຍຊີອານານີ້ ບໍ່ໄດ້ເຮັດຕາມກຳນົດ ເພາະວ່າຫຼັງຈາກລັດລຸຍຊີອານາເຮັດແລ້ວ ເດືອນ 3 ນີ້ ເດືອນ 4 ນີ້ຊິແມ່ນເຮັດຢູ່ເມືອງຮິວສຕັນ ລັດເທັກຊັສ ທີ່ຂ້າພະເຈົ້າຢູ່ນີ້ລະເນາະ. ເພາະວ່າຢູ່ເມືອງຮິວສຕັນ ລັດເທັກຊັສນີ້ ເຮັດພ້ອມປະເທດລາວເນາະ. ທຳມະດາ 13 14 15 ລະ ບຸນປີໃໝ່ລາວເນາະ. ບັດນີ້ເພິ່ນຊິສະຫຼອງໃນວັນທີ 11 12 13 ກໍຖືກວັນສຸກ ເສົາ ອາທິດເນາະ. ກໍແປວ່າບຸນປີໃໝ່ຢູ່ປະເທດສະຫະລັດອາເມລິການີ້ ຈະເລີ່ມຕົ້ນຈາກເມືອງຮິວສຕັນ ລັດເທັກຊັສເນາະ. ແລ້ວປີນີ້ ປີໃໝ່ລາວລະແມ່ນຖືກວັນທີ 14 15 16 ຄັນຕາມປະຕິທິນ ຕາມພຸດທະສັກກະລາດເນາະ. ແຕ່ວ່າສ່ວນຫຼາຍແລ້ວກໍຢູ່ປະເທດອາເມລິການີ້ ປະເທດສະຫະລັດອາເມລິການີ້ ເຂົາເຈົ້າຊິເອົາວັນເສົາ ວັນອາທິດ ກໍຊິຖືກ 11 12 13 ສາມມື້ ເພາະວ່າແຕ່ລະເມືອງແຕ່ລະລັດ ເຂົາເຈົ້າຊິອາໄສວັນເສົາ ວັນອາທິດ ເຂົາເຈົ້າຊິບໍ່ສະຫຼອງຄືເມືອງລາວ. ແຕ່ວ່າເມືອງລາວກັບອາເມລິການີ້ ມັນກະເວລາກໍຕ່າງກັນແລ້ວເນາະ. ແລ້ວປະເທດລາວນີ້ກະສ່ວນຫຼາຍບຸນມະຫາຊາດບໍ ຫຼືບຸນປະເພນີນີ້ ເຂົາເຈົ້າກໍຊິສະຫຼອງກັນຕາມມື້ຕາມຄອງ ຕາມຮີດຕາມຄອງ. ແຕ່ວ່າຢູ່ປະເທດສະຫະລັດອາເມລິກາ ສ່ວນຫຼາຍກໍແມ່ນເຮັດວັນເສົາວັນອາທິດ ເນາະ ບໍ່ວ່າຊິເປັນງານຫຍັງສ່ວນຫຼາຍເນາະ ງານປະເພນີບໍ ບຸນຕ່າງໆເນາະ ແບບປະເພນີເມືອງລາວບໍ ບຸນເຂົ້າສະຫຼາກ ບຸນຊ່ວງເຮືອ ບຸນອອກພັນສາ ມີຫຍັງກະຢ່າ ເຂົາເຈົ້າຊິອາໄສວັນເສົາ ອາໄສວັນເສົາອາທິດ ແລ້ວກະແຕ່ລະເມືອງແຕ່ລະລັດມັນກະຊິປ່ຽນກັນໄປ ຊິປ່ຽນກັນໄປ ກະຄືວ່າອອກມາຫຼາຍຄລິບແລ້ວເນາະ ບາງຄົນກະຊິບໍ່ໄດ້ຟັງ. ປີໃໝ່ລາວຢູ່ປະເທດສະຫະລັດອາເມລິກາກະຊິເລີ່ມຕົ້ນໄປຮອດ ຈາກເດືອນ 3 ເນາະ ຫຼືວ່າເດືອນ 4 ໄປຮອດເດືອນ 8 ຮອດເດືອນ 8 ຂອງທຸກໆປີເນາະ ກະຊິແມ່ນສະຫຼອງກັນປະມານ 4-5 ເດືອນ ເພາະອາໄສຕາມສະພາບການຂອງບ້ານເມືອງ ສ່ວນຫຼາຍກະວັນເສົາອາທິດຫັ້ນລະ. ເພາະວ່າດຽວນີ້ທາງເໜືອສະໂນຍັງຕົກຢູ່ ຫິມະກະຍັງຕົກຢູ່ເນາະ ຄືລັດໂຄໂລຣາໂດນີ້ຍັງຕົກຢູ່ຫິມະນະ ຫຼາຍໆລັດຍັງຕົກຢູ່ ເຖິງວ່າຊິເປັນເດືອນ 3 ເດືອນ 4 ລາວກະຢ່າເນາະ ກະປະມານນີ້. ສະນັ້ນເຂົາເຈົ້າຈຶ່ງເລືອກເຮັດປີໃໝ່ລາວຕ່າງໆກັນເນາະ. ການສະເຫຼີມສະຫຼອງນີ້ ຂ້າພະເຈົ້າກະມີປະສົບການຢູ່ປະເທດສະຫະລັດອາເມລິການີ້ກະຫຼາຍແລ້ວ ກະບຸນໃຫຍ່ໆແທ້ກະເນາະ ທີ່ວ່າມີຊື່ຫຼືສຽງ ມີຊື່ມີສຽງທົ່ວປະເທດສະຫະລັດອາເມລິກາເນາະ ຫຼືໄປຮອດຫຼາຍໆປະເທດ ຫຼືຮອດປະເທດລາວ ກະຊິແມ່ນບຸນປີໃໝ່ຢູ່ລັດຂ້າພະເຈົ້າຢູ່ນີ້ ຄືລັດເທັກຊັສນີ້ລະ ກະເມືອງຊະກິນໍເນາະ ກະຊິເຮັດຕໍ່ໄປວັນທີ 24 25 ບໍ ເພາະວ່າ 11 12 13 ນີ້ແມ່ນຢູ່ສຕັນເນາະ ແລ້ວກະວັນທີ 18 19 20 ຊິແມ່ນຢູ່ລຸຍຊີອານາ ວັນທີ 20 ປາຍກະຊິແມ່ນຢູ່ຊະກິນໍເນາະ ລັດຟອດເວີດ ກະຕໍ່ກັນໄປເລີຍ ແລ້ວກະຕອນນັ້ນກະຊິຕໍ່ກັນໄປເລື້ອຍໆ ແຕ່ລະເມືອງແຕ່ລະລັດເນາະ ກະຈົນເທົ່າກະທັ່ງຮອດເດືອນ 8 ປະມານນີ້. ລະບຸນໃຫຍ່ນີ້ກະແມ່ນ ຫຼັງຈາກລຸຍຊີອານາແລ້ວກະຊິແມ່ນຟອດເວີດນີ້ລະ ຊະກິນໍລະ ລະຕໍ່ມາກະແມ່ນເທນເນຊີເນາະ. ຂ້າພະເຈົ້າກະເຄີຍໄປເລາະແລ້ວໃນປີ 2023 ຕອນຂ້າພະເຈົ້າກັບມາແຕ່ລາວເນາະ ເດືອນ 6 ຂ້າພະເຈົ້າກະຍັງມີເວລາໄປສະຫຼອງບຸນປີໃໝ່ລາວຢູ່ປະເທດສະຫະລັດອາເມລິກາ. ແຕ່ວ່າປີ 2024 ນີ້ ຂ້າພະເຈົ້າກະເລີ່ມຕົ້ນເລີຍເນາະ ໄດ້ເລີ່ມຕົ້ນໄປເລາະປີໃໝ່ລາວພຸ້ນລະ ຈົນຮອດເທນເນຊີ ໂອຄລາໂຮມາ ອາການຊໍ ໄປໝົດລະ. ທ່ານສາມາດເບິ່ງຄລິບໄດ້ເນາະ. ກະເປີດເພງສຸດທະລິດຟັງ ກໍເປັນເພງທີ່ຂ້າພະເຈົ້າມັກ ກະເພງແຕ່ສະໄໝກ່ອນພຸ້ນລະ ກ່ອນ 75 ເນາະ ແຕ່ວ່າສຸດທະລິດເພິ່ນເອົາມາປະກອບໃໝ່. ຂ້າພະເຈົ້າກໍມັກຟັງເພງເພິ່ນຢູ່ເລື້ອຍ ກ່ອນຈະນອນບໍ ຫຼືວ່າກ່ອນຈະກິນເຂົ້າກິນນ້ຳເນາະ ຫຼືວ່າກິນເຫຼົ້າກິນຢາເນາະ ຢູ່ຄົນດຽວນີ້ລະ ຢູ່ເຮືອນຢູ່ຊານ. ຫຼືວ່າຢູ່ອາເມລິການີ້ ຂ້າພະເຈົ້າກໍບໍ່ມັກ ບໍ່ໄດ້ໄປໃສຫຼາຍດອກ ກະຢູ່ເຮືອນຢູ່ຊານນີ້ລະ ແຕ່ວ່າກິນດື່ມກະຢູ່ເຮືອນຢູ່ຊານຕົວເອງ. ຄັນອອກໄປນອກກະມີແຕ່ງານດອງ ງານບຸນເຮືອນເຂົາເຈົ້າ ແລ້ວກະງານປະເພນີແບບນີ້ລະ ບຸນປີໃໝ່ລາວເນາະ ຫຼືວ່າຖືກເຊີນໄປດອງຕ່າງແຂວງກະໄປເນາະ ແຕ່ວ່າສ່ວນຫຼາຍຊຸມື້ກະຊິຢູ່ເຮືອນຢູ່ຊານນີ້ລະ. ກະບໍ່ໄດ້ມີຄະດີຫຍັງດອກເນາະ ບໍ່ໄດ້ເປັນຄົນທີ່ວ່າໂລເລ ກະກິນຢູ່ເຮືອນຢູ່ຊານ ກະບໍ່ໄດ້ໄປກັບໝູ່ກັບຄູ່ ຫຼືໄປສັງຄົມຫຍັງຫຼາຍດອກເນາະ ເພາະວ່າສັງຄົມຢູ່ອາເມລິການີ້ກະຫຼາຍເດ້ພີ່ນ້ອງເດ້ ເປັນບາ ເປັນເບີ ເປັນບ່ອນຫຼິ້ນບ່ອນຫົວ ມີລະເປັນທຸກສິ່ງທຸກຢ່າງຫຼາຍເນາະ ກໍຄືທ່ານເຫັນຄລິບຂ້າພະເຈົ້າມາຫັ້ນລະ. ອັນນີ້ຂ້າພະເຈົ້າຂໍເວົ້າເລື່ອງການສະຫຼອງປີໃໝ່ລະຫວ່າງ ປະເທດສະຫະລັດອາເມລິກາກັບປະເທດລາວເນາະ ກໍມ່ວນໄປຄົນລະແບບ. ຖ້າຢູ່ອາເມລິກາແລ້ວນີ້ ເຂົາເຈົ້າກໍເຮັດສາມມື້ເນາະ, ມື້ທຳອິດເຂົາເຈົ້າກໍສະຫຼອງກັນມື້ຄືນ ກໍຊິເປັນແລງວັນສຸກສ່ວນຫຼາຍນະ. ກໍມີດົນຕີ ມີຂາຍອາຫານການກິນເນາະ, ກໍມີສ່ຽງໂຊກເນາະ. ຕື່ນເຊົ້າມາວັນເສົານີ້ ກໍຊິມີການຕັກບາດ ຕັກບາດແລ້ວກໍສະຫຼອງກັນຫັ້ນລະ, ກໍມີຂາຍອາຫານການກິນຢູ່ວັດຢູ່ວາ. ແລ້ວກໍຄ່ຳມາກໍຊິມີການຄົບງັນເນາະ. ແລ້ວວັນອາທິດມານີ້ ສ່ວນຫຼາຍກໍຊິແມ່ນການແຫ່ນາງສັງຂານ, ແຕ່ແຕ່ລະລັດກໍຕ່າງກັນ. ແຕ່ວ່າຂະບວນການທີ່ແຫ່ນາງສັງຂານຫຼາຍນີ້ ກໍຊິແມ່ນຢູ່ລັດເທັກຊັສນີ້ຫຼາຍ. ຕົວຢ່າງຄືເມືອງຮິວສຕັນຈັ່ງຊີ້ເນາະ, ເມືອງຟອດເວີດເນາະ, ແຊັກກຣາເມນໂຕນີ້ກໍໃຫຍ່ເນາະ. ກໍຕໍ່ມາກໍແມ່ນລັດລຸຍຊີອານານີ້ເນາະ, ຢູ່ໄອເບີເຣຍແພຣິສນີ້ ກໍຂະບວນແຫ່ນີ້ກໍໃຫຍ່. ຕໍ່ມາກໍແມ່ນລັດເທນເນຊີເນາະ ທີ່ວ່າມີຂະບວນການສະຫຼອງປີໃໝ່ທີ່ໃຫຍ່, ໃຜໆກໍມາແຕ່ຫຼາຍລັດຫຼາຍເມືອງ ມາຮ່ວມບຸນປີໃໝ່ຢູ່ລັດເທນເນຊີນີ້ລະເນາະ ຫຼາຍ. ຂ້າພະເຈົ້າກໍໄປແລ້ວ ກໍໄປຫວ່າງປີ 2024 ເນາະ, ກໍຂັບລົດຈາກເມືອງຮິວສຕັນໄປນີ້ກໍ 12 ຊົ່ວໂມງ ເພາະວ່າຂ້າພະເຈົ້າເລີ່ມຕົ້ນຈາກໄປຟອດເວີດ ດັລລັສເນາະ, ໄປຫຼິ້ນບຸນໃໝ່ຢູ່ຫັ້ນ ແລ້ວກໍໄປຕໍ່ໃສ່ອາກັນຊໍເນາະ, ແລ້ວກໍໄປຕໍ່ໃສ່ເທນເນຊີເນາະ, ກໍປະມານນີ້ລະ. ກໍມ່ວນ ເພາະວ່າຄົນລາວເຮົາອາໄສວັນເສົາວັນທິດ ວັນສຸກເສົາອາທິດ ກໍທຸກໆຄົນກໍພໍ້ກັນເນາະ, ເພາະວ່າບາງຄົນມາແຕ່ເມືອງອື່ນເນາະ ກໍມາຮ່ວມ, ເພາະວ່າຄົນລາວເຮົາຢູ່ນີ້ ສ່ວນຫຼາຍກໍບຸນປີໃໝ່ລາວຖືກວັນສຸກ ວັນເສົາ ວັນທິດເນາະ. ຂໍອະໄພ ກໍໄປຫາກັນຫັ້ນລະ, ບາງຄົນກໍຂີ່ຍົນ ບາງຄົນກໍຂີ່ເຄື່ອງບິນໄປ ບາງຄົນກໍຂີ່ລົດຂີ່ລາງໄປເນາະ, ກໍບໍ່ຖິ້ມໄດ້ປະໄດ້ ຄົນລາວນີ້ກໍນຳພາກັນໄປ ໄປຫາບຸນຫາສິນຫັ້ນນະ, ກໍໄປຢ້ຽມຢາມກັນ ກໍໄປຢ້ຽມຢາມກັນ. ກໍຄືລັດຂ້າພະເຈົ້າລະ ມີ ປັດຈຸບັນນີ້ກໍມີຄົນລາວກໍຫຼາຍລະ, ລະຫວ່າງລັດຄາລິຟໍເນຍກັບລັດເທັກຊັສນີ້ ແປວ່າຄົນລາວຫຼາຍທີ່ສຸດລະໃນປັດຈຸບັນນີ້ເນາະ. ແຕ່ວ່າບາງທີກໍຊິແມ່ນລັດຂ້າພະເຈົ້າລະແມ່ນຄົນລາວຫຼາຍ, ເພາະວ່າຫຼັງຈາກລັດຖະບານອາເມລິກາຕັດການຊ່ວຍເຫຼືອຢູ່ລັດຄາລິຟໍເນຍເນາະ, ຄົນລາວກໍຫຼັ່ງມາຢູ່ລັດເທັກຊັສນີ້ລະ, ກໍເປັນຕົ້ນເມືອງຮິວສຕັນນີ້ລະ. ເພາະວ່າຂ້າພະເຈົ້າເບິ່ງກໍຄົນໃໝ່ມາຢູ່ຫຼາຍ, ຄົນໃໝ່ຢູ່ຫຼາຍ, ບັດນີ້ກໍຄ່າຄອງຊີບກໍຖືກແດ່. ອັນນີ້ເວົ້າຕາມຄວາມທີ່ມີຄວາມຊຳນານມາ ປະສົບການມາເນາະ, ຂໍໂທດ ເທື່ອເວົ້າຄວາມລາວກໍບໍ່ຖືກສັບ, ບໍ່ໄດ້ແກ້ງເດີພີ່ນ້ອງເດີ, ເພາະວ່າກໍມີ experience ຫຼາຍເນາະ, ກໍມາຢູ່ນີ້ 40 ກວ່າປີເນາະ, ກໍໄປທ່ຽວເກືອບທົ່ວປະເທດສະຫະລັດອາເມລິກາແລ້ວເນາະ. ກໍໄປແຕ່ລະເມືອງ ແຕ່ລະເມືອງ ແຕ່ລະບ້ານ ແຕ່ລະລັດ ກໍຄົນລາວກໍວ່າຖືວ່າຢູ່ເກືອບທຸກລັດພຸ້ນລະ. ເພາະວ່າຂ້າພະເຈົ້າໄປໃສກໍພໍ້ໝົດເດ້ ພໍ້ຄົນລາວ. ລາງລັດມັນກໍໜ້ອຍ ກໍບໍ່ຫຼາຍເນາະ, ແຕ່ວ່າສ່ວນຫຼາຍກໍພໍ້ໝົດ. ເພາະຄົນລາວເຮົາຢູ່ແຕ່ລະລັດເນາະ, ເຖິງວ່າລາວເຮົາຊິເປັນປະເທດນ້ອຍ ມີປະຊາຊົນສະໄໝຕະກີ້ 3 ລ້ານຄົນ, ກະຂ້າພະເຈົ້າຮູ້ຢູ່ ດຽວນີ້ກະປະມານ 7 ລ້ານຄົນເນາະ. ແຕ່ວ່າຄົນລາວເຮົາຢູ່ຊົກທຸກລັດເດີພີ່ນ້ອງເດີ ອັນນີ້ຂໍບອກໃຫ້ຮູ້ເນາະ. ເພາະວ່າຄືວ່າລະ ຂ້າພະເຈົ້າທ່ອງທ່ຽວເກືອບທຸກລັດຂອງປະເທດສະຫະລັດອາເມລິກາແລ້ວ ຍົກເວັ້ນອາລາສກາເນາະ ຍັງບໍ່ໄດ້ໄປ. ບໍ່ແມ່ນໄປຫຼິ້ນດອກ ກະໄປເຮັດວຽກເຮັດການນີ້ລະ. ຂ້າພະເຈົ້າກະເຮັດວຽກການມີມາໄດ້ສີ່ຫ້າບໍລິສັດແລ້ວເນາະ. ກະພໍ້ກັນແມ່ນລະ ຄົນລາວນະ ຄັນໄດ້ພໍ້ກັນກະມ່ວນເນາະ ກະມ່ວນ. ດຳນີ້ການສະຫຼອງນີ້ ເຂົາເຈົ້າກະບໍ່ໄດ້ຖືດຽວນີ້ເນາະ. ເຂົາເຈົ້າຊິນຸ່ງຖືແບບເປັນຊຸດເລີຍ ມີເສື້ອ ທ່ານຊິເຫັນຕາມໂຊຊຽວເນາະ ມີເສື້ອແຕ່ລະປີລະປີ ແຕ່ລະກຸ່ມລະກຸ່ມເຮັດຂຶ້ນມາ ແຕ່ລະຄະນະຄະນະເຮັດຂຶ້ນມາເນາະ. ສະໄໝຂ້າພະເຈົ້າເຮັດວຽກຊ່ອຍວັດ ກະມີກວ່າ 10 ຄະນະພຸ້ນລະ ກະຫຼາຍເຕີບເດ້ພີ່ນ້ອງເດ້ ຫຼາຍເຕີບ. ກະບໍ່ແມ່ນວ່າແຕ່ຄົນລາວເນາະ ກະມີຄົນຕ່າງປະເທດເຂົ້າມາຮ່ວມ ເຂົາເຈົ້າກະສົນໃຈນຳປະເພນີລາວຫຼາຍເນາະ. ຄືຂ້າພະເຈົ້າໄປອອກກຳລັງກາຍມື້ວານນີ້ລະ ເຈົ້າເປັນຄົນຫຍັງ? ເຂົາຖາມ. ໂອ້ ເປັນຄົນລາວ. ໂອ້ ເຂົາວ່າ ເຂົາເຈົ້າວ່າດີໃຈຊິໄດ້ສະຫຼອງປີໃໝ່ລາວນຳແລ້ວ ເຂົາວ່າ ເຫັນບໍ່? ເພາະວ່າປີໃໝ່ລາວ ປີໃໝ່ໄທ ຫຼືວ່າປີໃໝ່ຂະເໝນ ມັນເຮັດພ້ອມກັນ. ຂໍໂທດເດີພີ່ນ້ອງ ເວົ້າຂະເໝນເນາະ ທຳມະດາຂະແມຫັ້ນລະ ຫຼືກຳປູເຈຍເນາະ. ມັນລຶ້ງປາກ ກະສາມຊາດນີ້ເຮັດພ້ອມກັນ. ຄັນປຽບທຽບແລ້ວກະແມ່ນວັດລາວຫຼາຍຢູ່ປະເທດສະຫະລັດອາເມລິກາ ຫຼາຍອີ່ຫຼີວັດລາວ. ເຖິງວ່າເຮົາຊິເປັນປະເທດນ້ອຍເນາະ ແຕ່ວ່າຂ້າພະເຈົ້າກາຣັນຕີເລີຍ ຮັບປະກັນເລີຍວ່າທຸກໆລັດຂອງປະເທດສະຫະລັດອາເມລິການີ້ຈະມີວັດລາວ. ເຖິງຄົນລາວຈະເປັນຄົນທີ່ວ່າປະຊາກອນເນາະ ປະຊາກອນໜ້ອຍເນາະ ແຕ່ວ່າຄົນລາວນີ້ມັກສ້າງວັດເນາະ ຄືລັດຂ້າພະເຈົ້າຢູ່ລະ ເມືອງຂ້າພະເຈົ້າຢູ່ ເວົ້າແຕ່ເມືອງຊະເນາະ ວັດລາວນີ້ປະມານສີ່ຫ້າວັດລະ ຄົນເອີຍ ດຽວ ໜຶ່ງ ສອງ ເນາະ ສາມ ສີ່ຫ້າວັດແລ້ວນີ້ ຊຸມື້ນີ້ວັດລາວ ກະສ້າງມາແຕ່ເລີ່ມຕົ້ນ 1987 ເນາະ 87 ນີ້ລະ ກະຫຼາຍປີແລ້ວ. ກະຮອດ 40 ປີແລ້ວເນາະ. ກະມີວັດໄທ ມີວັດຂະເໝນ ມີວັດຫວຽດນາມ ມີວັດຈີນ ມີວັດພະມ້າ ແລ້ວແຕ່ສາສະໜາພຸດ. ຖ້າວ່າປະເທດໃດຖືສາສະໜາພຸດ ຈະມີວັດຢູ່ປະເທດສະຫະລັດອາເມລິກາ. ບາງເທື່ອຄົນລາວເຮົາກະເຂົ້າໂບດກໍມີເນາະ ເຂົ້າຄຣິສຕຽນກໍມີ ແລ້ວແຕ່ ບໍ່ວ່າປະເທດໃດດອກ ກໍມີສາສະໜາພຸດ ສາສະໜາຄຣິສຕຽນເນາະ. ກໍຄືເວົ້າລະ ສາສະໜາພຸດນີ້ກໍສ້າງມາໄດ້ 2000 ກວ່າປີແລ້ວເນາະ 2560 ກວ່າປີແລ້ວເນາະ. ແລ້ວກໍສາສະໜາຄຣິສຕຽນກໍສ້າງມາ 20 ກວ່າປີແລ້ວເນາະ ຄື 2025 ນີ້ລະ ກໍປະມານນີ້ ໃຜກໍຊິຮູ້ຈັກດີ. ກໍການສະຫຼອງນີ້ກໍຕ່າງກັນເນາະ ຖ້າທຽບໃສ່ເມືອງລາວ ລະເມືອງລາວນີ້ຊິສາມາດຫຼິ້ນໄປທົ່ວໄດ້ ໄປຫຼິ້ນນຳບ້ານນຳເມືອງໄດ້. ມັນຕ່າງກັນບ່ອນນັ້ນ ການສະຫຼອງປີໃໝ່ ຫົດນ້ຳ ຫົດສົງ ເປັນຕົ້ນວ່າໄປສົງພະເນາະ ກະສາມາດໄປທຸກວັດ ທຸກວັດໄດ້ ແລ້ວກະຈະຫົດສົງກັນຕາມວັດຕາມວາ ຕາມຖະໜົນທາງ ຫຼືຕາມບ້ານຕາມເມືອງ ຕາມເຮືອນຊານບ້ານຊ່ອງ. ແຕ່ວ່າຢູ່ອາເມລິການີ້ສ່ວນຫຼາຍກະແມ່ນ ກະເຮັດຢູ່ວັດຫັ້ນລະເນາະ ກະສະຫຼອງຢູ່ວັດຫັ້ນລະ. ແຕ່ວ່າຊິໄປເລາະຫົດນ້ຳຕາມ ຕາມບ້ານເຂົາເຈົ້ານີ້ກໍບໍ່ມີດອກ ນອກຈາກວ່າເຮືອນຜູ້ໃດສະຫຼອງກັນເນາະ ວ່າຄົບງັນໃນຄອບຄົວ ກໍຫົດສົງກັນເລັກນ້ອຍ ກໍປະມານນີ້ລະ. ກໍບໍ່ໄດ້ລົດຜົນ ແຕ່ວ່າຊິໄປລົດຜົນຍິ່ງໃຫຍ່ຢູ່ວັດພຸ້ນເນາະ. ສັງຄົມລາວເຮົານີ້ ກໍປັດຈຸບັນນີ້ກໍໄຄ ກໍບໍ່ມີໃຜທີ່ວ່າເປັນໂຮມເລສ ຂ້າພະເຈົ້າກໍບໍ່ເຫັນດອກ ບໍ່ມີເຮືອນມີຊານຢູ່ຫັ້ນນະ. ກໍປະມານນີ້ ເພາະວ່າ ຄວາມໝາຍວ່າຂ້າພະເຈົ້າຢາກປຽບທຽບເມືອງປະເທດລາວກັບປະເທດອາເມລິກາ ເພາະວ່າຂ້າພະເຈົ້າກໍທ່ຽວໄປເມືອງລາວກໍ 10 ກວ່າເທື່ອແລ້ວເນາະ ກໍຮູ້ການສະເຫຼີມສະຫຼອງແບບໃດ. ດຽວນີ້ຢູ່ເມືອງລາວນີ້ກໍສະຫຼອງໃຫຍ່ ສົມມຸດວ່າປີໃໝ່ຢູ່ເມືອງຫຼວງພະບາງຊີ້ກໍໃຫຍ່ ຍິ່ງໃຫຍ່ ຂ້າພະເຈົ້າຮູ້ແລ້ວເນາະ ກໍຊິສະຫຼອງກັນ 10 ກວ່າມື້ພຸ້ນເດ້. ຢູ່ຫຼວງພະບາງ ປີກາຍນີ້ຂ້າພະເຈົ້າໄປ ປີ 2023 ເນາະ ຂ້າພະເຈົ້າຢູ່ຫັ້ນເນາະ ກໍໄດ້ຮູ້ແລ້ວ. ຢູ່ວຽງຈັນກໍເລີ່ມໃຫຍ່ຂຶ້ນ ກໍຊິມີຂະບວນການແຫ່ ປະເພນີຕ່າງໆເນາະ ແລ້ວກໍການໄປຫົດສົງພະພຸດທະຮູບແຕ່ລະວັດແຕ່ລະວັດນີ້ກໍເຕັມຄົນເຮົານີ້ເນາະ ຫຼືວ່າກໍໄປຫຼິ້ນຕາມຫາດຊາຍບໍ ອີ່ຫຍັງຕາມທຳມະຊາດບໍ ກໍຫຼາຍເນາະ. ກໍມ່ວນໄປຄົນລະແບບເນາະ ປະມານນີ້. ວ່າຄົນລາວນີ້ ຄົນລາວເຮົາສ່ວນຫຼາຍກໍດີລະຊຸມື້ນີ້ນະ ກໍດີ ກໍບໍ່ໄດ້ຄືແຕ່ເກົ່າດອກ ເພາະວ່າຕອນຂ້າພະເຈົ້າຢູ່ປະເທດລາວເນາະ ວັນນີ້ເວລາຕາທຣຳເນາະ ລາວໄດ້ເປັນເປຣຊິເດັນເນາະ ກໍຫຼາຍສິ່ງຫຼາຍຢ່າງປ່ຽນແປງ. ສ່ວນຫຼາຍລາວກໍຈະອັນຕີ້ຄົນທີ່ວ່າເອເຊຍຫັ້ນລະ. ອັນນີ້ເຮົາກໍອະນຸຍາດເວົ້າຄວາມລາວເນາະ ເຂົາເຈົ້າກໍຊິເຂົ້າໃຈຢູ່ ບາງຄົນແປເນາະ. ນີ້ໄລຍະເລືອກເປຣຊິເດັນນັ້ນ ເວລາຕາທຣຳໄດ້ເນາະ ຫຼັງຈາກລາວຕົກໃນປີນັ້ນ ຂໍດື່ມໜ້ອຍໜຶ່ງພີ່ນ້ອງເນາະ ຈິບໆ. ເວລາຕາທຣຳໄດ້ເປຣຊິເດັນແລ້ວ ລາວກໍປ່ຽນນະໂຍບາຍ ເພາະວ່າເປຣຊິເດັນນີ້ມີສິດ ຂະນ້ອຍມີສິດອອກກົດໝາຍ ອອກນະໂຍບາຍໄດ້ ກໍຕ້ອງຜ່ານລັດຖະສະພາຫັ້ນລະ ຕ້ອງຜ່ານຈາກການເຫັນພ້ອມຈາກລັດຖະສະພາເນາະ. ເພາະວ່າຢູ່ອາເມລິກາບໍ່ມີອັນນ່າ ພັກດຽວ ຄືບາງປະເທດເນາະ. ເພາະວ່າບາງປະເທດນີ້ມີພັກດຽວກໍຕັດສິນໃຈເອົາໂລດເນາະ. ແຕ່ວ່າຢູ່ປະເທດສະຫະລັດອາເມລິການີ້ ມັນມີຫຼາຍພັກ ມັນມີການຕໍ່ສູ້ກັນ. ເຖິງວ່າເຈົ້າຊິເປັນປະທານາທິບໍດີ ຫຼືເປັນປະທານປະເທດເນາະ ທ່ານກໍຕ້ອງໄດ້ປຶກສາຈາກແຕ່ລະກຸ່ມ ແຕ່ວ່າສຽງເຈົ້າອອກແນວຄິດມາຫັ້ນຊິຜ່ານບໍ່ເນາະ ເຂົາເຈົ້າກໍຕ້ອງສຶກສາ. ຢູ່ປະເທດສະຫະລັດອາເມລິກາເປັນຊັ້ນ ມັນມີຫຼາຍພັກອີ່ຫຼີ. ກໍຄືພັກໃຫຍ່ໆກໍແມ່ນພັກເຣພັບບລິກເນາະ ແລ້ວກໍພັກເດໂມແຄຣັດເນາະ ກໍສອງພັກໃຫຍ່ທີ່ສູ້ກັນຊຸມື້ນີ້ເນາະ. ກໍທຣຳລາວກໍໄດ້ຂຶ້ນມາຄືນ ຫຼັງຈາກລາວໄດ້ເປັນ 4 ປີແລ້ວ ລາວຖືກຄັດເລືອກເນາະ ຫາສຽງບໍ່ໄດ້ ລາວກໍຕົກໄປ. ແຕ່ວ່າລາວກໍມີສິດມາເປັນປະທານາທິບໍດີໄດ້ອີກ ເພາະວ່າແຕ່ລະຄົນຕ້ອງເປັນໄດ້ສອງສະໄໝເນາະ ສະໄໝໜຶ່ງ 4 ປີ. ຫຼັງຈາກສອງສະໄໝລາວຈະລົງ no matter what ຫຼັງຈາກ 2 ປີທຸກຄົນຕ້ອງໄດ້ລົງ. ກໍ ປະມານນີ້ລະ ເພາະວ່າທ່ານບໍ່ສາມາດເປັນໄປຕະຫຼອດໄດ້ເດ້ ຕ້ອງມີການເລືອກຕັ້ງຈາກປະຊາຊົນ ຫາງສຽງເນາະ. ກໍຄືລາວປ້ຳຕາປະທານາທິບໍດີຂອງພັກເດໂມແຄຣັດລົງຫັ້ນລະເນາະ. ເພາະວ່າຕອນນີ້ຢູ່ອາເມລິການີ້ກະຄິດຢ່າງໜຶ່ງກະມີກຸ່ມຫຼາຍ ແລ້ວກະມີເງິນ ມີອຳນາດ ກະມີສ່ວນຄືກັນ. ເພາະວ່າຕາທຣຳນີ້ລາວມີເງິນຫຼາຍ ເພາະວ່າຊັບສົມບັດລາວຢູ່ໃນສະຫະລັດອາເມລິການີ້ຫຼາຍອີ່ຫຼີ ບໍ່ວ່າໂຮງຮອກໂຮງແຮມຢູ່ໃນອັນນ່າ ລາສເວກັສຂອງລາວກໍມີເນາະ. ກໍປະມານນັ້ນ ກໍບາງຄົນກໍມັກລາວ ບາງຄົນກໍບໍ່ມັກລາວ. ລະນະໂຍບາຍລາວນີ້ສ່ວນຫຼາຍລາວຢາກອັນນ່າ ແອນຕີ້ຄົນເອເຊຍ ເພາະວ່າຄົນເອເຊຍລະຄົນທຸກຊາດລາວແອນຕີ້ໝົດ. ຄືຄົນປະເທດແຖວອ້ອມຂ້າງປະເທດສະຫະລັດອາເມລິກາ ລາວກໍແອນຕີ້ ລາວບໍ່ໃຫ້ເຂົ້າປະເທດສະຫະລັດອາເມລິກາ. ລາວກໍອ້ອມຮົ້ວໄປພຸ້ນລະ ອ້ອມຮົ້ວໄວ້ພຸ້ນລະ. ອ້ອມຮົ້ວປານໃດ ລາວຂຶ້ນມາ ລາວກໍຍັງເລີ່ມຕົ້ນທີ່ວ່າສ້າງກຳແພງລະຫວ່າງປະເທດເມັກຊິໂກກັບປະເທດສະຫະລັດອາເມລິກາເນາະ. ປ້ອງກັນໄວ້ຄົນເມັກຊິກັນເຂົ້າມາເນາະ ຫຼືວ່າພວກຮິສແປນິກເຂົ້າມາ. ເພາະສະໄໝຕະກີ້ນີ້ ເຂົາເຈົ້າເຄີຍມີອຸໂມງ ອຸໂມງແຕ່ປະເທດເມັກຊິໂກຫາປະເທດອາເມລິກາເນາະ ຄືມີອຸໂມງແຕ່ເຂົ້າລອສແອນເຈລິສ. ຂ້າພະເຈົ້າກໍຫາກໍຮູ້ຫວ່າງຈັກປີມານີ້ເນາະ ຫຼັງຈາກເຂົາເຈົ້າຈັບໄດ້. ແຕ່ເມື່ອກ່ອນນີ້ ອັນນີ້ເວົ້າສູ່ກັນຟັງນະພີ່ນ້ອງເດີ ຖ້າຜູ້ໃດບໍ່ຮູ້ ຂ້າພະເຈົ້າກໍບໍ່ຮູ້. ຫຼັງຈາກເຂົາເຈົ້າຈັບໄດ້ ລາວວ່າມີອຸໂມງຈາກປະເທດເມັກຊິໂກເຂົ້າປະເທດອາເມລິກາ ເຂົ້າເມືອງລອສແອນເຈລິສເນາະ ປະເທດລັດຄາລິຟໍເນຍເນາະ. ເຂົາເຈົ້າກໍເຂົ້າມາຕະຫຼອດ ຈົນ 10 ປີ ຈັ່ງຈັບໄດ້ເນາະ. ສະນັ້ນລະ ຕາທຣຳລາວກໍເລີຍ ຫຼັງຈາກລາວເປັນ president ລາວກໍຫ້າມ ສ່ວນຫຼາຍລາວແອນຕີ້ພວກປະເທດເອເຊຍນະ ເນາະ. ແລ້ວກໍເຫັນບໍ່ ທ່ານຍິນຂ່າວວ່າ 4,000 ກວ່າຄົນເນາະ ລາວຈະສົ່ງກັບບ້ານຫັ້ນນະ. ກະລາງໂຕກໍມີຄວາມຈິງ ລາງໂຕກໍບໍ່ມີຄວາມຈິງ ເພາະວ່າຫຼາຍໆໂຊຊຽວ ຫຼາຍໆຊ່ອງຂອງຢູທູບເບີນີ້ກໍເວົ້າຕ່າງກັນເນາະ. ເພາະວ່າຕາມຂ້າພະເຈົ້າສຶກສານີ້ ຕາມຟັງເບິ່ງແລ້ວນີ້ເນາະ ຄືຢູທູບເບີລາວຢູ່ທົ່ວໂລກ ຢູທູບເບີລາວຢູ່ລາວ ຫຼືວ່າຢູທູບເບີຢູ່ທົ່ວໂລກກໍເວົ້າຕ່າງກັນ. ແຕ່ຂ້າພະເຈົ້າເຂົ້າໃຈ ບາງຄົນກໍອອກທາງອັນນ່າ ຊອດຄລິບເນາະ, ບາງຄົນກໍອອກທາງເຟສບຸກ, ບາງຄົນກໍອອກທາງຢູທູບເນາະ ຂອງຊ່ອງຕົວເອງ. ແຕ່ວ່າຈິງບໍ່ ອັນນ່າ ຄົນລາວທີ່ຢູ່ຕ່າງປະເທດ 4,000 ກວ່າຄົນນີ້ ຊິໄດ້ກັບບ້ານ ຈັ່ງຊັ້ນຈັ່ງຊີ້ ກໍເວົ້າມາແລ້ວເນາະ. ແຕ່ຟັງເບິ່ງແລ້ວນີ້ກໍຫຼາຍຄົນກໍຄິດເຫັນຕ່າງກັນ. ກໍບາງຄົນກໍເອົາຂ່າວເຂົາມາລົງ ແລ້ວກໍເວົ້າໄປເນາະ. ອັນນີ້ຂ້າພະເຈົ້າກໍຕິດຕາມນີ້ ຂໍໂທດເດີພີ່ນ້ອງເດີ ບໍ່ໄດ້ເວົ້າໃສ່ຜູ້ໃດ ກໍເວົ້າຕາມຕົວຈິງ ເພາະວ່າຂ້າພະເຈົ້າກໍຢູ່ປະເທດສະຫະລັດອາເມລິການີ້ກໍ 40 ກວ່າປີແລ້ວເນາະ ກໍຮູ້ຢູ່ເລື່ອງການເມືອງຂອງແຕ່ລະລັດ